ສະບາຍດີ, ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄພຄົນໄກບ້ານຄືເກົ່າເດີພີ່ນ້ອງ. ເນື່ອງຈາກຫ່າງຫາຍໄປດົນພີ່ນ້ອງເອີຍ, ບໍ່ຄ່ອຍໄດ້ຖ່າຍຄລິບພີ່ນ້ອງເອີຍ ຊ່ວງນີ້ກະດີ. ກ່ອນອື່ນກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວໄພແດ່ເດີພີ່ນ້ອງ, ຝາກກົດໄລ້ກົດຕິດຕາມເນາະ ແລ້ວກະຝາກເບິ່ງໂຄສະນາໃຫ້ບ່າວໄພນຳເດີພີ່ນ້ອງ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງ, ກະຊິມາເກັບຜັກຄາເນາະ. ນີ້ເດ້ພີ່ນ້ອງ, ຜັກຄາກຳລັງແຕກຍອດງາມໆເລີຍພີ່ນ້ອງເອີຍ, ກັບບັນຍາກາດຊ່ວງແລງໆພີ່ນ້ອງເອີຍ. ຕອນນີ້ກະເປັນເວລາ 4 ໂມງເນາະພີ່ນ້ອງ. ກະຝົນກະຄຶມໆຢູ່ດອກພີ່ນ້ອງເອີຍ, ມື້ຄືນນີ້ກະຕົກເນາະ, ຕົກ 4-5 ມື້ແລ້ວພີ່ນ້ອງເອີຍ. ມີມື້ນີ້ໄຄແດ່ພີ່ນ້ອງ, ຊ່ວງກາງເວັນຝົນບໍ່ຕົກເນາະ, ຕົກແຕ່ຕອນກາງຄືນພີ່ນ້ອງເອີຍ. ໂອເຄພີ່ນ້ອງ, ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວໄພແດ່ເດີພີ່ນ້ອງ. ນີ້ເນາະພີ່ນ້ອງ, ບັນຍາກາດບ້ານສວນຍາມແລງໆພີ່ນ້ອງເອີຍ, ຊ່ວງ 4 ໂມງກວ່າພີ່ນ້ອງ. ບັນຍາກາດທ້ອງຟ້າກະເປັນສີຄຶມໆຢູ່ພີ່ນ້ອງເອີຍ. ຊິມາເກັບຜັກຄາພີ່ນ້ອງ, ພີ່ນ້ອງ ຜັກຄາກຳລັງອອກງາມໆພີ່ນ້ອງ. ຊິຕັດເອົາຜັກຄາໄປຝາກເຮຍເພິ່ນພີ່ນ້ອງເອີຍ. ບັນຍາກາດ ດຽວຊິແພນໃຫ້ເບິ່ງບັນຍາກາດພີ່ນ້ອງເອີຍ. ດຽວເກັບຝັ່ງນີ້ແລ້ວກະຊິໄປເກັບທາງນັ້ນເນາະພີ່ນ້ອງ, ເກັບຢູ່ຕະລິ່ງທາງເບື້ອງນັ້ນພີ່ນ້ອງເອີຍ. ເຮົາກະຊິຕັ້ງກ້ອງໄວ້ພີ່ນ້ອງ ວ່າບໍ່ມີຄົນຈັບກ້ອງໃຫ້ພີ່ນ້ອງເອີຍ, ຕັ້ງກ້ອງໄວ້ເອົາພີ່ນ້ອງເອີຍ. ກຳລັງຍອດງາມໆພີ່ນ້ອງ. ດຽວຊິເກັບຝາກໄປໃຫ້ເຮຍເພິ່ນພີ່ນ້ອງເອີຍ. ນ້ອງຂອງນ້ອງເຈ້ເນາະພີ່ນ້ອງ, ເພິ່ນຢູ່ໃນເມືອງພີ່ນ້ອງເອີຍ. ດຽວຊິເກັບຝາກໄປໃຫ້ເພິ່ນ ເພາະວ່າເຮົາກະບໍ່ຄ່ອຍມັກປານໃດພີ່ນ້ອງເອີຍ, ເພາະວ່າກິນເລື້ອຍແດ່ເນາະ, ບໍ່ຄ່ອຍມັກ. ເອົາໄວ້ມັນກະຊິຍາວຖິ້ມຊື່ໆພີ່ນ້ອງ, ມັນຊິແກ່ເນາະ. ດຽວຊິຕັດຝາກໄປໃຫ້ເພິ່ນກ່ອນ. ກຳລັງຍອດພໍດີງາມໆພີ່ນ້ອງ. ນີ້ ຍອດກຳລັງພໍດີງາມເລີຍພີ່ນ້ອງເອີຍ. ບໍ່ຕັດກະແກ່ຖິ້ມ, ຕ້ອງຕັດພີ່ນ້ອງ. ຢູ່ຕະຫຼາດເຂົາເຈົ້າກະຂາຍແພງຢູ່ເດ້ນີ້, ມັດນ້ອຍໆນີ້ກະ 10 ບາດພີ່ນ້ອງເອີຍ. ເຈ້ເພິ່ນສັ່ງມາປູກກະຫຼາຍຕົ້ນຢູ່ເນາະພີ່ນ້ອງ, ຜັກຄານີ້ ປູກຢູ່ໃນຕະລິ່ງນີ້ແຫຼະພີ່ນ້ອງ, ຕະລິ່ງຊັນໆນີ້ ເພາະວ່າເພິ່ນຖົມດິນສູງ. ຕັດຫຍ້າກະຍາກ ມັນສູງພີ່ນ້ອງ, ດິນມັນບໍ່ສະເໝີກັນ. ຖືໂອກາດລອງໄມໃໝ່ພີ່ນ້ອງເອີຍ, ເພາະວ່າໄມກະເພເນາະພີ່ນ້ອງ, ກະເລີຍໄປເຄມໃໝ່ພີ່ນ້ອງ, ເພາະວ່າໄມໂທລະສັບຫັ້ນມັນບໍ່ຄ່ອຍໄດ້ຍິນສຽງພີ່ນ້ອງເອີຍ, ກະເລີຍໃຊ້ໄມເນາະພີ່ນ້ອງ. ໂທລະສັບກະຊິຮ້າງແລ້ວແຫຼະ, ມີເງິນກ່ອນຈັ່ງຊິປ່ຽນເຄື່ອງໃໝ່ພີ່ນ້ອງເອີຍ. ຄັນບໍ່ໃສ່ໄມມັນກະເວົ້າບໍ່ໄດ້ຍິນເດ້ພີ່ນ້ອງ, ເວົ້າໃກ້ໆກະບໍ່ຄ່ອຍໄດ້ຍິນເນາະ, ສຽງມັນຊິເບົາແຮງເດ້. ເຄມໄມໃໝ່ສັ່ງຊື້ມາແຕ່ດົນແລ້ວພີ່ນ້ອງເອີຍ, ໃຊ້ສອງເທື່ອເນາະ ແລ້ວກະໃຊ້ງານບໍ່ໄດ້ເນາະ, ກະເລີຍເຄມໃໝ່. ເພິ່ນກຳລັງສົ່ງມາໃຫ້ມື້ນີ້ພີ່ນ້ອງເອີຍ, ໂຕເຄສຊາດມັນຫັ້ນເນາະພີ່ນ້ອງ, ມັນມີບັນຫາ ເລີຍເຄມໃໝ່. ຕອນແລກວ່າຊິຖິ້ມເລີຍພີ່ນ້ອງເອີຍ, ຄິດວ່າຊິເຄມບໍ່ໄດ້ແລ້ວເນາະ, ກະເລີຍລອງສົ່ງຕິດຕໍ່ເພິ່ນໄປເຄມໃໝ່ພີ່ນ້ອງ. ໄດ້ຈົບເຈືອພີ່ນ້ອງເອີຍ. ໂອ້ ມົດກະຫຼາຍພີ່ນ້ອງ, ມົດງາມເນາະ, ມົດງາມຫຼາຍ. ງາມຫຼາຍ, ຫຼາຍຂະໜາດ ມົດງາມນີ້ກະດີ. ອຶບ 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 ອຶບ. ມົດງາມຫຼາຍຄັກ. ໂອ້ ບໍ່ຈັກມົດງາມມົດແດງ. ເຕັມເລີຍ. ຝົນຕົກຫຼາຍກໍແຊະໄປເບິດພີ່ນ້ອງເອີຍ ສວນກໍດີ ທາງເຂົ້າກໍຍາກພີ່ນ້ອງເອີຍ ທາງເຂົ້າທາງອອກກໍດີ ດິນມັນຫຼົ່ມພີ່ນ້ອງ. ເພາະວ່າເຈ້ເພິ່ນເອົາດິນມາຖົມ ດິນໜຽວ ເວລາຝົນຕົກກໍເຂົ້າອອກຍາກເນາະ. ເພິ່ນຍັງເຮັດບໍ່ທັນແລ້ວ ເພິ່ນຊິເທ ເຮັດທາງຄອນກຣີດເຂົ້າມາຢູ່ພີ່ນ້ອງ. ນີ້ພີ່ນ້ອງ ໄດ້ຫຼາຍເຕີບເນາະ ດຽວຊິໄປເກັບຝັ່ງເບື້ອງນະພີ່ນ້ອງເອີຍ. ດຶງອອກມາຫຍັງນີ້ລະ ຖືດີໆ ຫຍັບໄປ ໃຫ້ລູກຊາຍຖືກຸໃຫ້ພີ່ນ້ອງ. ມັນຖືກ້ອງຍາກພີ່ນ້ອງ ກໍເລີຍຕັ້ງແລ້ວເນາະ ມັນສັ່ນພີ່ນ້ອງ ຕັ້ງແລ້ວພີ່ນ້ອງເອີຍ. ດິນມັນບໍ່ລຽບ. ດິນບໍ່ລຽບ ເປັນຫຍັງ ເນາະ ຢຽບນ້ຳໄດ໋ ມີນ້ຳ. ດຽວບັດລູກຮຽນຊິພາໄປຫາໜໍ່ໄມ້ພີ່ນ້ອງເອີຍ ເນາະ ເອີຍ ລູກອັນນັ້ນຢຸດຮຽນພີ່ນ້ອງ ຊິພາໄປຫາໜໍ່ໄມ້ໂຈດ ໄປຫາເຫັດເນາະ ໜໍ່ໄມ້ໂຈດ ໜໍ່ໄມ້ເພັກ. ປີນີ້ຍັງບໍ່ທັນໄດ້ໄປຫາຢູ່ພີ່ນ້ອງເອີຍ ປົກກະຕິໄປຫາ ປີນີ້ບໍ່ທັນໄປຫາ. ອີກຢ່າງ ດິນຢູ່ແຖວໃກ້ໆນີ້ກໍບຸກເບີກປ່າແດ່ພີ່ນ້ອງເອີຍ ຄັນໄປຫາມັນກໍໄດ້ໄປໄກເນາະ ປີກາຍມັນຢູ່ແຖວໃກ້ໆພີ່ນ້ອງ. ຕ້ອງຫຼົບເດ້. ໜີບມືເຈົ້າຂອງໄປຖ້າໄດ້ເນາະ. ເຫັນຢູ່ບໍ່ກ້ອງ? ໃຫ້ລູກຊາຍໄປຈັບກ້ອງໃຫ້ພີ່ນ້ອງ. ມັນບໍ່ເຫັນເນາະ ຕັ້ງໄວ້ກໍດີ. ອຶບ ໂອ້ຍ. ໂອ້ ສຽງລົດນີ້ກໍດີ ເລັ່ງເປັນເລັ່ງເລີຍ. ຊິໄດ້ເຕັມຄຸແລ້ວພີ່ນ້ອງເອີຍ. ຊິໄດ້ເຕັມຄຸແລ້ວ. ເກືອຢູ່ບໍ່ໄກ່ມື້ນີ້? ໂອ້ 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 ເມີນ ເມີນ ຕາຍ. ນີ້ກໍຕົ້ນຜັກກຸ້ມພີ່ນ້ອງ ໃຫຍ່ແລ້ວເນາະ. ກຸ້ມພຸ້ນດິ ອວຍມາພີ້ ຍ່າງມາຕາມຮິມນີ້ເລີຍກໍໄດ້. ດຽວຈະມາເກັບເບື້ອງນີ້ພີ່ນ້ອງ ຊິແລ້ວແລ້ວພີ່ນ້ອງເອີຍ. ຊິແລ້ວແລ້ວ. ລົມຊື່ໆແລ້ວ ບໍ່ຕົກດອກ ມັນເຊົາລະ ເຊົາຕົກລະ. ຝົນກໍລິນປານເດືອນ 10 ເດືອນ 11 ນີ້ ລິນເລີຍພີ່ນ້ອງເອີຍ ຝົນລິນເລີຍ ບໍ່ຄ່ອຍຍາກ. ຄັນມັນບໍ່ຕົກມື້ແລງນີ້ ຖືວ່າມັນເຊົາຕົກແລ້ວ ມັນບໍ່ຕົກແລ້ວ. ບໍ່ເປັນຊະ ບໍ່ເຫັນດອກຕອນ ຄືເຫັນດອກເຫັນອັນນັ້ນ ເປັນໜ່ວຍໜຶ່ງຕອນ. ໂອ້ ມີແຕ່ມົດແດງໃນຜັກຂານີ້ກໍດີ ມັກມາຢູ່ຂະໜາດມັນມົດແດງນີ້ກະ. ໂອ້ ປີສຸດແລ້ວ ຊິຕັດປີກ່ອນນາ ເນາະໜູ ປີສຸດແລ້ວ. ດຽວຊິມັດກ່ອນພີ່ນ້ອງ ມັດເຮັດເປັນມັດກ່ອນ ເຮັດເປັນມັດ ເຮັດເປັນກຳກ່ອນ. ກຳລັງຍອດພໍດີກິນພີ່ນ້ອງເອີຍ. ຍອດງາມໆເລີຍພີ່ນ້ອງ ຜັກຂາ. ຢູ່ບ້ານນີ້ເຂົາກໍຂາຍແພງເດ້ນີ້ພີ່ນ້ອງເອີຍ. ແມ່ເອົາມາຕົ້ມເນາະ ຕົ້ມສົດນ້ຳພີ່ນ້ອງເອີຍ. ຕົ້ມແລ້ວກໍໃສ່ເກືອແປ້ງນົວພີ່ນ້ອງ ສົດນ້ຳເນາະ. ໜຶ້ງກໍແຊບພີ່ນ້ອງ ໜຶ້ງກິນກັບປົ່ນກັບແຈ່ວເນາະ. ເຮັດເປັນມັດກ່ອນ ຈັດໃຫ້ມັນເປັນລະບຽບກ່ອນພີ່ນ້ອງເອີຍ. ມື້ອື່ນຊິພາໄປໃຫ້ນຳລູກນ້ອງລາວເນາະ ເພາະວ່າລູກນ້ອງລາວຂີ່ລົດຜ່ານໜ້າບ້ານທຸກມື້ເນາະພີ່ນ້ອງ. ລະວັງນ້ອງເຂົ້າກ້ອງນະ. ແລ້ວນະກໍຊິໄປເກັບໝາກນາວເນາະພີ່ນ້ອງ ໝາກນາວກໍສຸກຫຼາຍລະ. ຖ້າມັນຫຼາຍກໍຊິເອົາໄປຂາຍພີ່ນ້ອງ ມັນຫຼາຍກໍຊິເອົາໄປຂາຍໝາກນາວ. ຊ່ວງນີ້ໝາກນາວກໍສ່ຳຊິກິນພີ່ນ້ອງເອີຍ ຫຼາຍເນາະ. ປີກາຍນີ້ບໍ່ເປັນ ປີກາຍນີ້ຄິດວ່າມັນບໍ່ເປັນໝາກເປັນໜ່ວຍລະ ມາປີນີ້ເປັນຫຼາຍ. ນີ້ພີ່ນ້ອງ ມັດງາມໆເລີຍເນາະ. ເຂົາຂາຍຢູ່ຕະຫຼາດຫັ້ນມັດ 10 ບາດ. ຢູ່ໃສ? ນີ້ມັນໃສ່ ເນາະ ບົ້ງມັນກິນຜັກຂາ. ໂອ້ ຫຼາຍໂຕຢູ່. ຫຼາຍກະຢ່າມັນ. ບົ້ງອັນນີ້ເດ້ ບົ້ງກະດິກກະດິກ. ນີ້ແຮງຫຼາຍ ເອົາຕົກປາຄັກເລີຍ. ເດ້ນີ້. ຈັບອອກຕິ ເອົາ ຈັບໂຍນອອກນອກ. ບົ້ງຫຼາຍເນາະ ສະເພາະອັນນັ້ນ ຜັກຫ້ຽນເບິດ ກອງວອງແກງແວງ ບົ້ງມັນມາກິນພີ່ນ້ອງເອີຍ. ບົ້ງນີ້ກໍສຳຄັນຂະໜາດເດ້ ໜ້າຝົນນີ້ພີ່ນ້ອງ ປູກຫຍັງກໍຄັນບໍ່ສີດຢາແດ່ນີ້ ໃບຫ້ຽນເບິດ. ຫຼາຍໂຕເພິ່ນວ່າ ແຕ່ວ່າເຮົາບໍ່ໄດ້ສີດດອກເນາະພີ່ນ້ອງ ປູກທຳມະຊາດ ບໍ່ໄດ້ໃສ່ຢາ. ຄົນທີ່ເຂົາປູກຂາຍສ່ວນຫຼາຍບາງທີເຂົາໃສ່ຢາເນາະພີ່ນ້ອງ ປູກໜ້າຝົນນີ້ມັນບົ້ງຫຼາຍ ທັງບົ້ງທັງແມງໄມ້. ບົ້ງບໍ່ໄຕ່ຂາພໍນີ້ເນາະ ເອົາອອກແດ່ນີ້. ລະວັງນ້ອງເດ້ ເບິ່ງນ້ອງເດ້. ສອງມັດພີ່ນ້ອງ ໄດ້ສອງມັດແລ້ວ. ຢ່າສັ່ນມັນນະ ຕ້ອງສັ່ນມັນ ດຽວມັນກໍໄຕ່ອອກມາເອງ. ສັ່ນແລ້ວກໍມາອີກ. ແມ່ນບໍ່? ແມ່ນບໍ່? ຜິດຕົວບໍ່ຈັກ. ແກງໃສ່ໜໍ່ໄມ້ກໍແຊບພີ່ນ້ອງ ທອດໃສ່ໄຂ່ກໍແຊບເນາະ ພໍກິນໃສ່ໄຂ່ກັນ. ນ້ອງຊິເຮັດໜາໆ ມັນຊິປັກມື. 4 ໂມງແລ້ວ ແຕ່ຍັງແດດຢູ່ພີ່ນ້ອງເອີຍ. ພໍຝົນບໍ່ຕົກ ຈັກສອງສາມມື້ນີ້ກໍເອົາເດ້ນີ້ພີ່ນ້ອງ. ຮ້ອນເອົ້າເນາະ ຝົນບໍ່ຕົກແລ້ວກໍດີ. ພໍຝົນຕົກກໍໄອ້ນີ້ອີກ ຕົກຫຼາຍກໍແຊະພີ່ນ້ອງ ເຮັດຫຍັງກໍບໍ່ໄດ້ເຮັດ ຝົນຕົກຫຼາຍ. ດຽວກໍຕັດຫຍ້າອີກພີ່ນ້ອງເອີຍ ຫຍ້າກໍເລີ່ມຍາວແລ້ວ. ດຽວໃຫ້ມັນແດດກ່ອນພີ່ນ້ອງ ຊິຕັດຫຍ້າເນາະ. ຢູ່ທາງເທິງແດ່ພີ່ນ້ອງ ແຖວທາງເທິງບົນບ້ານແດ່ ແລ້ວກໍຫຍ້າປູກທາງລຸ່ມນັ້ນ ຊິຕັດແລ້ວພີ່ນ້ອງເອີຍ. ໂອເຄ ໄດ້ສາມມັດພີ່ນ້ອງ ຊິໄປເກັບໝາກນາວອີກພີ່ນ້ອງເອີຍ. ເກັບໝາກນາວອີກກ່ອນ ດຽວຊິຫາເກັບໝາກນາວກ່ອນພີ່ນ້ອງ ເກັບໝາກນາວສຸກກ່ອນ. ຄັນມັນຫຼາຍກໍຊິໃຫ້ເມຍເອົາໄປຂາຍມື້ອື່ນພີ່ນ້ອງ ແຕ່ວ່າມັນທັນສຸກຫຼາຍເນາະພີ່ນ້ອງ ນີ້ເດ້ ດົກຢູ່ ເກັບຫຼາຍຮອບແລ້ວພີ່ນ້ອງເອີຍ ກໍພໍໄດ້ກິນເນາະ. ຊິເລືອກເອົາແຕ່ໜ່ວຍສຸກມັນພີ່ນ້ອງເອີຍ. ໝາກນາວອັນນັ້ນ ໝາກນາວແປ້ນພີ່ນ້ອງ ເມັດມັນບໍ່ມີພີ່ນ້ອງເອີຍ ບໍ່ມີເມັດເນາະ ໝາກນາວ. ໂຕມັນບໍ່ສຸກເຮົາກໍຊິບໍ່ເກັບພີ່ນ້ອງເອີຍ ຊິເກັບເອົາແຕ່ໜ່ວຍສຸກມັນ. ນີ້ໆ ພີ່ນ້ອງ ນີ້ເດ້ ໜ່ວຍສຸກມັນແນວນີ້ເນາະ ຊິເກັບເອົາ ນີ້ ໜ່ວຍເຫີມກໍບໍ່ເອົາ ເອົາໃຫ້ມັນເຫຼືອງເນາະ ຈັ່ງເອົາພີ່ນ້ອງເອີຍ ໃຫ້ມັນເຫຼືອງໆ ຈັ່ງເອົາ. ຫຼາຍຢູ່ພີ່ນ້ອງ ພໍໄດ້ກິນເນາະ ເດ້. ແລ້ວກໍຊິເກັບຝາກໄປໃຫ້ເຮຍແດ່ພີ່ນ້ອງເອີຍ. ໜ່ວຍໃດບໍ່ສຸກກໍຊິບໍ່ເອົາມັນ. ນີ້ພີ່ນ້ອງ ໜ່ວຍບັກໃຫຍ່ເນາະ ໜ່ວຍບັກໃຫຍ່ເນາະ ນີ້ພີ່ນ້ອງ ບັກໃຫຍ່ເລີຍພີ່ນ້ອງ ເດ້ ເຫຼືອງໆ ນີ້. ເບິດແລ້ວບໍ່ຕົ້ນນີ້ ດຽວຊິມາເກັບທາງນີ້ພີ່ນ້ອງ ເກັບຢູ່ຕົ້ນນີ້ກ່ອນ. ໂອ້ ໂຕນີ້ມັນສຸກຈົນຫຼົ່ນຖິ້ມພີ່ນ້ອງເອີຍ ນີ້ເດ້ ບໍ່ເຫັນມັນ ຈົນມັນຫຼົ່ນ ສຸກຫຼາຍ. ອໍ ໂຕນີ້ພີ່ນ້ອງເອີຍ ໜ່ວຍງາມເດ້ ໜ່ວຍບັກໃຫຍ່ມັນ. ນີ້ ໜ່ວຍງາມເດ້ພີ່ນ້ອງເອີຍ ມີແຕ່ໜ່ວຍໃຫຍ່ ກິນສົ້ມກໍແຊບພີ່ນ້ອງ ໝາກນາວນີ້ ມັນມີໃນເນາະ ມັນກໍຄ້າຍໆ ໝາກອັນນັ້ນ ບັກກ້ຽງ ໝາກອັນນັ້ນ. ນີ້ເດ້ພີ່ນ້ອງ ໂຕນີ້ຍັງບໍ່ທັນສຸກຄັກ ປາມັນສຸກຄັກ ຈັ່ງຊິເກັບ. ນີ້ແຫຼະ ນ້ອງເອີຍ ໝາກຫຸ່ງກໍຫຼາຍເນາະພີ່ນ້ອງ ນີ້ເດ້ ໝາກຫຸ່ງກິນສຸກໂຕນີ້ເນາະ ເອົາໄວ້ກິນສຸກພີ່ນ້ອງເອີຍ ຫຸ່ງເອົາໄວ້ກິນສຸກ ຫຸ່ງຕຳກໍມີພີ່ນ້ອງ ໂຕນີ້ໝາກຫຸ່ງຕຳເນາະ ໂຕນີ້ກໍໝາກຫຸ່ງກິນສຸກພີ່ນ້ອງ ໜ່ວຍໃຫຍ່ເນາະ ໜ່ວຍໃຫຍ່ໜ່ວຍຍາວ ເມັດກໍບໍ່ຄ່ອຍມີເດ້ພີ່ນ້ອງ. ນີ້ເດ້ ໂຕນີ້ອີກ ນີ້ພີ່ນ້ອງເອີຍ ໝາກຫຸ່ງນີ້ດຽວມື້ອື່ນເຮົາຈັ່ງຊິປິດເນາະພີ່ນ້ອງ ມື້ອື່ນຊິປິດຝາກໄປໃຫ້ເຮຍພີ່ນ້ອງເອີຍ. ມື້ນີ້ຊິເກັບແຕ່ໝາກນາວໄວ້ ມື້ນີ້ເກັບປິດຝາກໄປໃຫ້ເພິ່ນ. ໂຕນີ້ກໍໝາກຫຸ່ງກິນສຸກພີ່ນ້ອງ ຫຸ່ງເອົາໄວ້ກິນສຸກ. ນີ້ກໍບັນຍາກາດຢູ່ທາງເທິງເນາະພີ່ນ້ອງ ນີ້ເດ້ ຫຍ້າກໍເລີ່ມຍາວແລ້ວພີ່ນ້ອງເອີຍ ດຽວມັນຊິຕັດຫຍ້າຢູ່ ໃຫ້ມັນຍາວຂຶ້ນກວ່ານີ້ອີກຈັກໜ້ອຍກ່ອນພີ່ນ້ອງເອີຍ. ດຽວຊິໄປຫາເຄືອຫ່ານກ່ອນ ດຽວຊິລົງໄປສວນລຸ່ມກ່ອນພີ່ນ້ອງ ຫາເຄືອຫ່ານກ່ອນເນາະ. ເຄືອຫ່ານກ່ອນ. ຕົວນີ້ກໍຕົ້ນໝາກເຟືອງພີ່ນ້ອງ ໃຫຍ່ລະ ຕົ້ນແຄ ແຄປ່າ. ຫຍ້າທາງລຸ່ມນີ້ກໍເລີ່ມຍາວແລ້ວ. ຕົວນີ້ໝາກນາວນ້ອຍພີ່ນ້ອງ ທາງລຸ່ມນີ້ເນາະ ນີ້ເດ້ ເປັນປຸ້ມເປັນພວງຢູ່. ຕົວນີ້ໝາກນາວນ້ອຍເນາະ. ເບິ່ງໝາກນີ້ກໍສຸກແລ້ວບໍ່ ແມ່ນເນົ່າແລ້ວບໍ່ຈັກ. ໂອ້ ສຸກແລ້ວ ສຸກແລ້ວພີ່ນ້ອງ. ນີ້ ໝາກອັນນັ້ນ ໝາກລະມຸດພີ່ນ້ອງ. ນີ້ກໍຕົ້ນພ້າວພີ່ນ້ອງ ໃຫຍ່ແລ້ວເນາະ ຂຽວງາມອີ່ຫຼີ ມັນຖືກຝົນ. ໝາກລະມຸດນີ້ຍັງເປັນບໍ່ທັນຫຼາຍພີ່ນ້ອງເອີຍ. ນີ້ເດ້ ນີ້ກໍແມ່ນພີ່ນ້ອງ ຍັງບໍ່ທັນສຸກຕົວນີ້ ຍັງບໍ່ທັນສຸກ ສຸກແຕ່ໜ່ວຍນີ້ພີ່ນ້ອງເອີຍ. ຫວານຢູ່. ບັນຍາກາດຢູ່ສວນພີ່ນ້ອງ ບ້ານສວນ ບັນຍາກາດບ້ານສວນ. ນີ້ກໍກ້ວຍພີ່ນ້ອງເອີຍ. ມະເກືອໄກ່ ໄກ່ກໍຍັງເຫຼືອຫົກໂຕພີ່ນ້ອງ ຂາຍໄປຫວ່າງມື້ກ່ອນ ຂາຍໄປສີ່ເນາະ ວ່າເອົາໄວ້ຫຼາຍກໍບໍ່ໄຫວ ບໍ່ໄຫວເງິນຊື້ຫ້ຳເນາະພີ່ນ້ອງ ບໍ່ໄຫວເງິນຊື້ຫ້ຳໃຫ້ມັນ ກໍເລີຍຂາຍອອກ. ນີ້ພີ່ນ້ອງ ນ້ຳເຕັມສາແລ້ວພີ່ນ້ອງເອີຍ. ນ້ຳເຕັມໜອງສາເລີຍ ຝົນຕົກເນາະ. ນີ້ວ່າມັນລະບາຍອອກແດ່ພີ່ນ້ອງ ເວລານ້ຳຫຼາຍມັນກໍຊິລະບາຍອອກ ເພາະວ່າໃສ່ທໍ່ເນາະ ສັນໂດດໜອງ ນະເນາະ ບັນຍາກາດ ໄກ່ເຮົາ ມີເຫຼືອຫົກໂຕພີ່ນ້ອງ ກັບຫ່ານເຈ້ສອງໂຕເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຈົບໄວ້ພຽງເທົ່ານີ້ກ່ອນເດີພີ່ນ້ອງ. ຈັ່ງໃດກໍຢ່າລືມຝາກເປັນກຳລັງໃຈໃຫ້ບ່າວໄພນະພີ່ນ້ອງເອີຍ. ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ. ມື້ນີ້ກໍມີຫຍັງຫຼາຍພີ່ນ້ອງ ມາຖ່າຍເກັບຜັກ ແລ້ວກໍຖ່າຍບັນຍາກາດບ້ານສວນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຄລິບໜ້າພໍ້ກັນໃໝ່ເດີພີ່ນ້ອງ. ບັນຍາກາດຍາມແລງໆ ພີ່ນ້ອງ.